ທາຍສະບາຍດີທຸກຄົນເນາະ, ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງທັດພອດແຄສ. ມື້ນີ້ກໍຈະມາເວົ້າໃນເລື່ອງການພັດທະນາຕົນເອງເນາະ, ເຊິ່ງມັນເປັນສິ່ງທີ່ສຳຄັນ ແລະ ກໍຈຳເປັນສຳລັບຫຼາຍໆຄົນແມ່ນບໍ່? ແລະ ໃນການພັດທະນາຕົນເອງນີ້ ມັນກໍຈະມີຫຼາຍຊ່ອງທາງໃນການຊອກຮຽນຮູ້ເນາະ ຕາມແນວທາງຕ່າງໆ, ແຕ່ເປົ້າໝາຍຫຼັກໆກໍຄືເພື່ອພັດທະນາໃຫ້ຕົວເອງເກັ່ງຂຶ້ນຫັ້ນລະ. ເຊິ່ງໃນການພັດທະນາຕົນເອງນີ້ ຫຼາຍໆຄົນກໍມັກຈະເຈີບັນຫາຄ້າຍໆຄືກັນເນາະ. ເວລາທີ່ເຮົາເລີ່ມທີ່ຈະພັດທະນາຕົນເອງ ຫຼືວ່າປ່ຽນແປງຕົນເອງ ໂດຍການລຸກຂຶ້ນມາຊອກຮຽນຮູ້ສິ່ງໃໝ່ໆ, ການອ່ານໜັງສື, ການຟັງພອດແຄສ ຫຼືບໍ່ກະພັດທະນາທາງດ້ານຮ່າງກາຍໂດຍການອອກກຳລັງກາຍເນາະ. ແຕ່ສຸດທ້າຍຄົນສ່ວນໃຫຍ່ກໍມັກຈະຍອມແພ້ໃຫ້ກັບສິ່ງທີ່ເອີ້ນວ່າໝົດໄຟ ຫຼືວ່າຂີ້ຄ້ານສ່ວນໃຫຍ່ເນາະ. ມື້ນີ້ເລີຍຢາກຈະມາແຊຂໍ້ຄິດດີໆ ຫຼືວ່າທຣິກດີໆໃນການພັດທະນາຕົນເອງ ທີ່ເຮົາສາມາດເອົາໄປນຳໃຊ້ໄດ້ໂດຍທີ່ເຮົາບໍ່ຈຳເປັນຕ້ອງຝືນເຮັດ ແລະກະສາມາດເຮັດໄດ້ຢ່າງສະໝ່ຳສະເໝີ. ເຊິ່ງທຣິກໃນການພັດທະນາທີ່ຈະມານຳສະເໜີໃນມື້ນີ້ເນາະ ເປັນທຣິກທີ່ມາຈາກໜັງສື Atomic Habits ເນາະ ທີ່ຂ້າພະເຈົ້າເອງໄດ້ໄປອ່ານເຈີໂດຍບັງເອີນເນາະ, ເຊິ່ງມັນດີ ແລະ ຢາກຈະແນະນຳໃຫ້ກັບໄວລຸ້ນສະໄໝນີ້ທີ່ກຳລັງເລີ່ມຄິດຢາກຈະມີວິໄນໃຫ້ກັບຕົວເອງໃຫ້ຫຼາຍເນາະ ແລ້ວກະພະຍາຍາມສ້າງເນື້ອສ້າງຕົວ ໂດຍປ່ຽນແປງຈາກນິໄສເກົ່າໆໄປເຮັດສິ່ງໃໝ່ໆເນາະ. ເພາະເຊື່ອວ່າຫຼາຍຄົນອາດຈະເຄີຍເຮັດລອງມາແລ້ວໃນການພັດທະນາຕົນເອງ, ແຕ່ສ່ວນຫຼາຍກໍມັກຈະກັບໄປເປັນຄືເກົ່າ ແລ້ວກະນິໄສເດີມໆເນາະ, ເພາະວ່າມັນຮູ້ສຶກວ່າການທີ່ເຮົາຈະປ່ຽນແປງຕົວເອງໂດຍກະທັນຫັນ ຫຼືວ່າປ່ຽນແປງຈາກສິ່ງໃຫຍ່ໆ ມັນອາດຈະຫັກໂຫມຮ່າງກາຍເຮົາເກີນໄປເນາະ. ເພາະສະນັ້ນ ມື້ນີ້ເລີຍຢາກຈະມາແຊທຣິກດີໆໃນການພັດທະນາຕົນເອງ ໂດຍທີ່ເຮົາເລີ່ມເຮັດຈາກສິ່ງເລັກໆນ້ອຍໆເນາະ, ພັດທະນາຕົນເອງພຽງມື້ລະ 1% ເທົ່ານັ້ນເນາະ. ຟັງບໍ່ຜິດເນາະ, ພຽງມື້ລະ 1%. ໂດຍໜັງສື Atomic Habits ເນາະ, ເຊິ່ງຂຽນໂດຍ James Clear ເພິ່ນໄດ້ບອກວ່າ ສິ່ງທີ່ຈະປ່ຽນແປງຊີວິດເຮົາ ມັນບໍ່ແມ່ນການຕັດສິນໃຈ ການທີ່ຈະເຮັດສິ່ງໃຫຍ່ໆ, ແຕ່ມັນຄືນິໄສນ້ອຍໆທີ່ເຮົາສາມາດເຮັດໄດ້ທຸກມື້. ຖ້າຫາກວ່າມື້ນີ້ເຈົ້າເກັ່ງຂຶ້ນມື້ລະ 1%, ຜ່ານໄປໜຶ່ງມື້ມັນອາດຈະບໍ່ເຫັນຜົນ. ຫຼັງຈາກຜ່ານໄປໜຶ່ງອາທິດ ມັນກະຍັງບໍ່ມີຫຍັງປ່ຽນແປງ. ແຕ່ເມື່ອເວລາຜ່ານໄປໄລຍະໜຶ່ງເນາະ, ຜົນມັນກໍຈະຄ່ອຍທົບຕົ້ນທົບປາຍແບບງຽບໆ ຈົນມັນສາມາດສ້າງສິ່ງທີ່ໃຫຍ່ໆໄດ້. ແຕ່ບັນຫາຂອງຄົນສ່ວນໃຫຍ່ກໍຄືມັກຈະລົ້ມເລີກກ່ອນທີ່ເຮົາຈະເຫັນຜົນການປ່ຽນແປງເນາະ, ເພາະເຂົາເອີ້ນວ່າເຮົາຢູ່ໃນຊ່ວງຂອງ Valley of Disappointment ເນາະ, ເປັນຊ່ວງເວລາທີ່ເຮົາເຮັດແລ້ວແຕ່ບໍ່ເຫັນຜົນການປ່ຽນແປງເນາະ, ກໍເລີຍວ່າເຮັດໃຫ້ເຮົາມັກຈະມອງຂ້າມສິ່ງນີ້ໄປ. ເພາະສະໝອງມະນຸດເຮົາມັກຈະປະຕິເສດສິ່ງທີ່ຍາກໆເນາະ. ນິໄສໃໝ່ໆ ມັນເຮັດໃຫ້ເຮົາໃຊ້ພະລັງງານ ຫຼືວ່າໃຊ້ energy ຫຼາຍ, ກໍເລີຍເຮັດໃຫ້ສະໝອງຕໍ່ຕ້ານທັນທີໃນການທີ່ຈະເຮັດສິ່ງໃໝ່ໆເນາະ. ແຕ່ຖ້າຫາກເມື່ອເຮົາເຮັດມັນຊ້ຳໆເນາະ, ສະໝອງກໍເລີ່ມຈະເຊື່ອໂດຍອັດຕະໂນມັດເລີຍວ່າເຮົາກໍເປັນຄົນທີ່ສາມາດເຮັດອີ່ຫຍັງໄດ້ຢ່າງສະໝ່ຳສະເໝີໄດ້ເນາະ. ຄ້າຍໆກັບຕອນທີ່ເຮົາຖູແຂ້ວໃນຕອນເຊົ້າໃນທຸກໆມື້ຫັ້ນແຫຼະເນາະ. ກໍຄືເວລາເຮົາຕື່ນມາ ບໍ່ມີໃຜດອກເນາະ ອາດຈະມານັ່ງຄິດ ແລ້ວກະຝືນໃຈຕົວເອງວ່າ ເອີ ມື້ນີ້ຂ້ອຍຈະຖູແຂ້ວດີບໍ່ ຫຼືວ່າບໍ່ຖູດີບໍ່. ຫຼາຍໆຄົນກໍໜ້າຈະຕື່ນມາແລ້ວກໍໄປຖູແຂ້ວເລີຍ ແລ້ວກະມັນຈະເປັນສິ່ງທີ່ເຮົາເຮັດຢູ່ເປັນປະຈຳຢູ່ແລ້ວເນາະ, ເຊິ່ງເຮົາບໍ່ຈຳເປັນຕ້ອງຝືນ. ສະນັ້ນ ນິໄສຂອງຄົນເຮົາກະເຊັ່ນດຽວກັນເນາະ, ເຮົາກະສາມາດປະຕິບັດໃຫ້ມັນຄ້າຍໆກັບທີ່ເຮົາຖູແຂ້ວໃນທຸກໆມື້ຫັ້ນແຫຼະ. ແລະນີ້ກໍຄືຫົວໃຈຫຼັກຂອງໜັງສື Atomic Habits ເຫຼັ້ມນີ້ເລີຍເນາະ. ນິໄສມັນບໍ່ໄດ້ປ່ຽນແຄ່ພຶດຕິກຳເນາະ, ແຕ່ມັນຈະປ່ຽນເຖິງຕົວຕົນເຮົານຳ. ລອງຄິດໃຫ້ເຫັນພາບເບິ່ງຄົນສອງຄົນເນາະ, ຄົນແລກຫັ້ນອ່ານໜັງສືມື້ລະ 5 ນາທີເນາະ, ຄົນທີສອງຫັ້ນບໍ່ອ່ານຫຍັງເລີຍ ເພາະຄິດວ່າສິ່ງນີ້ມັນເປັນສິ່ງທີ່ໄຮ້ສາລະ. ຜ່ານໄປ 1 ເດືອນມັນກະບໍ່ມີຜົນອີ່ຫຍັງຕ່າງ, ຜ່ານໄປ 3 ເດືອນກໍຍັງບໍ່ສາມາດເຫັນຜົນຊັດເຈນໄດ້. ແຕ່ຜ່ານໄລຍະເວລາໄປ 1 ປີເນາະ, ຄົນທີ່ອ່ານໜັງສືທຸກໆມື້ເນາະ ກໍສາມາດທີ່ຈະອ່ານຈົບໄດ້ຫຼາຍໆເຫຼັ້ມເນາະ, ກະໂອກາດທີ່ຊີວິດຈະປ່ຽນແປງໄປມີສູງເນາະ. ທັງໝົດນີ້ມັນບໍ່ໄດ້ເກີດຈາກຄວາມເກັ່ງແຕ່ ມັນເກີດຈາກຄວາມສະໝ່ຳສະເໝີຂອງການເຮັດບາງສິ່ງບາງຢ່າງ. ແລະ ມາເຖິງຈຸດນີ້ເນາະ, ຫຼາຍໆຄົນກໍອາດຈະຕັ້ງຄຳຖາມວ່າ ສິ່ງທີ່ຂ້ອຍເວົ້າມານີ້ມັນສາມາດເອົາໄປປະຕິບັດຈິງໄດ້ບໍ່? ຂ້ອຍກ້າກາຣັນຕີໄດ້ເລີຍວ່າມັນສາມາດເອົາໄປປະຕິບັດໄດ້ຈິງເນາະ, ຂໍແຄ່ເຈົ້າມີວິໄນຢ່າງສະໝ່ຳສະເໝີ. ຄືຖ້າເຈົ້າຢາກຈະເອົາໄປປະຕິບັດຕົວຈິງເນາະ, ເຈົ້າສາມາດຈື່ເຄັດລັບສີ່ຂໍ້ນີ້ເອົາໄປນຳໃຊ້ໄດ້ເລີຍ. ຄື ໜຶ່ງ, ເລີ່ມຈາກສິ່ງທີ່ເລັກນ້ອຍທີ່ສຸດທີ່ເຈົ້າສາມາດເຮັດໄດ້ເນາະ. ພະຍາຍາມຫຍໍ້ເປົ້າໝາຍສິ່ງທີ່ຈະເຮັດຫັ້ນໃຫ້ນ້ອຍລົງທີ່ສຸດ ຈົນເຈົ້າບໍ່ມີຂໍ້ອ້າງທີ່ຈະອ້າງເນາະ. ຄົນສ່ວນໃຫຍ່ລົ້ມເລີກບໍ່ແມ່ນເພາະຂີ້ຄ້ານເນາະ, ແຕ່ມັກຈະລົ້ມເລີກເພາະຄິດວ່າມັນຍາກເກີນໄປ. ເວລາເຮົາຈະເລີ່ມເຮັດນິໄສໃໝ່ໆ, ເຮົາມັກຈະເລີ່ມຈາກພາບອຸດົມຄະຕິເນາະ, ກໍຄືຍົກຕົວຢ່າງອອກກຳລັງກາຍ 1 ຊົ່ວໂມງ, ອ່ານໜັງສືມື້ລະບົດ, ຢ່າງນັ່ງສະມາທິ 20 ນາທີ. ແຕ່ເມື່ອສະໝອງມັນເຫັນ, ມັນຈະຮູ້ສຶກວ່າສິ່ງນັ້ນເປັນສິ່ງທີ່ໃຊ້ພະລັງງານຫຼາຍ, ມັນກໍເລີຍເລີ່ມຕໍ່ຕ້ານທັນທີ. ແຕ່ຄວາມສະຫຼາດຂອງໜັງສື Atomic Habits ເຫຼັ້ມນີ້ເນາະ, ມັນໄດ້ບອກວ່າ ຖ້າມັນຍາກເກີນໄປສຳລັບທີ່ຈະເຮັດທຸກມື້ເນາະ, ແປວ່າສິ່ງທີ່ເຈົ້າຈະເຮັດຫັ້ນ, ເປົ້າໝາຍທີ່ເຈົ້າຈະເຮັດຫັ້ນ ມັນຍັງບໍ່ນ້ອຍພໍທີ່ເຈົ້າຈະປະຕິບັດໄດ້ຢ່າງສະໝ່ຳສະເໝີເນາະ. ຕົວຢ່າງ ຖ້າເຈົ້າຢາກອ່ານໜັງສືເນາະ, ກໍຄືເລີ່ມແລກເຈົ້າບໍ່ຈຳເປັນຕ້ອງຝືນເນາະ, ຂໍແຄ່ເຈົ້າອ່ານເລີ່ມແລກໃຫ້ໄດ້ໜຶ່ງໜ້າກ່ອນເນາະ. ຫຼັງຈາກນັ້ນສະໝອງມັນຈະເລີ່ມແອັກທີບ ແລ້ວກໍເລີ່ມປະມວນຜົນວ່າ ສິ່ງທີ່ເຮົາອ່ານໄປນີ້ມັນມີປະໂຫຍດບໍ່ ຫຼືວ່າບໍ່ມີປະໂຫຍດ. ຖ້າມັນມີປະໂຫຍດ ມັນກໍຈະສາມາດອ່ານໄດ້ເລື່ອນໄຫຼຕໍ່ໄປເອງເນາະ. ແຕ່ຖ້າວ່າສິ່ງທີ່ເຮົາອ່ານແລ້ວມັນບໍ່ມີຄວາມສຸກ, ມັນບໍ່ມ່ວນ, ເຮົາກະພະຍາຍາມຢ່າຝືນເນາະ, ກໍຄືປ່ອຍໄປມື້ນີ້, ມື້ໜ້າຄ່ອຍກັບມາອ່ານໃໝ່ເນາະ. ການອອກກຳລັງກາຍກໍເຊັ່ນດຽວກັນເນາະ, ຖ້າເຈົ້າຢາກລຸກໄປແລ່ນ ຫຼື ອອກກຳລັງກາຍອີ່ຫຍັງຈັກຢ່າງເນາະ, ເຈົ້າຕ້ອງເລີ່ມໂດຍການໄປໃສ່ເກີບກ່ອນ ແລ້ວກະໃສ່ຖົງຕີນ, ອາດຈະຢືດເສັ້ນຢືດສາຍໜ້ອຍໜຶ່ງເນາະ, ແລ້ວກະໃຫ້ຄິດແຕ່ສ່ຳນັ້ນເນາະ, ໃຫ້ຫຼອກສະໝອງຕົວເອງວ່າ ຂ້ອຍຈະເຮັດແຕ່ສ່ຳນີ້ເນາະ, ແລ້ວຂ້ອຍຈະກັບໄປນອນ. ຫຼັງຈາກທີ່ເຈົ້າເລີ່ມໃສ່ເກີບ, ເລີ່ມຢືດເສັ້ນຢືດສາຍ, ຫຼັງຈາກນັ້ນແຫຼະ ສະໝອງມັນຈະເລີ່ມປະມວນຜົນເນາະວ່າ ມັນກະຮູ້ສຶກວ່າສ່ຳນີ້ມັນກະບໍ່ໄດ້ຍາກ, ເພາະສະນັ້ນ ຂ້ອຍມາຮອດຈຸດນີ້ແລ້ວ ມັນຈະຍາກທີ່ຈະກັບໄປນອນຄືເກົ່າເນາະ. ຄົນສ່ວນຫຼາຍກໍຫາໄດ້ຢືດເສັ້ນຢືດສາຍແລ້ວກະແລ່ນຈັກໜ້ອຍ, ແລ່ນ ເລີ່ມຍ່າງ, ທີແລກກໍເລີ່ມຍ່າງກ່ອນ, ສອງມາກໍເລີ່ມແລ່ນຂຶ້ນໜ້ອຍໜຶ່ງ, ແລ່ນ ສຸດທ້າຍກໍສາມາດແລ່ນໄດ້ປົກກະຕິເນາະ. ເພາະສະນັ້ນ ເລື່ອງອື່ນໆກໍເຊັ່ນດຽວກັນເນາະ, ເຮົາສາມາດເອົາມາປະຕິບັດ ເລີ່ມຈາກສິ່ງເລັກໆນ້ອຍໆກ່ອນເນາະ, ແລ້ວສະໝອງມັນກໍຈະບໍ່ໄດ້ຕໍ່ຕ້ານອີ່ຫຍັງຫຼາຍເກີນໄປເນາະ. ຂໍ້ທີສອງກໍຄືໃຫ້ໂຟກັສທີ່ການເຮັດໃຫ້ໄດ້ທຸກມື້ເນາະ, ບໍ່ແມ່ນການທີ່ຈະເຮັດໃຫ້ດີທີ່ສຸດ. ເພາະຫຼາຍໆຄົນມັກຈະລົ້ມເລີກ ເພາະຄິດວ່າມື້ນີ້ຂ້ອຍເຮັດໄດ້ບໍ່ດີ, ບໍ່ຄ່ອຍດີພໍ ແລ້ວກະເຮັດໄດ້ບໍ່ຮຽບຮ້ອຍ, ບໍ່ຄົບຖ້ວນ, ກໍເລີຍຄິດວ່າເລື່ອງທີ່ຂ້ອຍເຮັດຫັ້ນມັນບໍ່ມີຄ່າ. ແຕ່ໃນມຸມມອງຂອງວິໄນເນາະ, ການທີ່ເຮົາເຮັດມື້ນີ້ເນາະ, ມັນຈະດີກວ່າມື້ວານຢູ່ສະເໝີເນາະ, ເພາະວ່າວິໄນມັນບໍ່ໄດ້ວັດຈາກຄຸນນະພາບ, ແຕ່ມັນວັດຈາກຄວາມກະຕືລືລົ້ນ ຫຼືວ່າເຮັດຢ່າງຕໍ່ເນື່ອງ, ຢ່າງສະໝ່ຳສະເໝີເນາະ. ພະຍາຍາມ, ຖ້າເຈົ້າຮູ້ສຶກເມື່ອຍເນາະ, ເຈົ້າກໍພະຍາຍາມເຮັດໃຫ້ເປັນເວີຊັນທີ່ນ້ອຍທີ່ສຸດທີ່ເຈົ້າສາມາດເຮັດໄດ້ໂດຍບໍ່ມີຂໍ້ອ້າງເນາະ. ຖ້າຫາກເຈົ້າຮູ້ສຶກວ່າບໍ່ມີເວລາ, ກະພະຍາຍາມເຮັດໂດຍທີ່ເຮົາບໍ່ຕ້ອງຂາດເນາະ, ກະມີແຕ່ເຮັດ ແຕ່ພະຍາຍາມຢ່າຂາດເນາະ. ແລ້ວກະຖ້າຫາກເຈົ້າຮູ້ສຶກວ່າເຈົ້າຍັງບໍ່ພ້ອມ ຫຼື ຫຍັງຈັກຢ່າງເນາະ, ກະພະຍາຍາມເຮັດໃຫ້ໄດ້ຈັກເຄິ່ງໜຶ່ງກໍຍັງດີເນາະ. ໃຫ້ຈື່ໄວ້ວ່ານິໄສມັນເກີດຈາກຄວາມສະໝ່ຳສະເໝີ, ບໍ່ແມ່ນຄວາມສົມບູນແບບເນາະ. ນິໄສ ຫຼື ການກະທຳເຮົາອີ່ຫຍັງຈັກຢ່າງ ມັນຈະເກີດຈາກສິ່ງທີ່ເຮົາເຮັດມັນຢ່າງສະໝ່ຳສະເໝີ, ເຮັດທຸກມື້ທຸກມື້ເນາະ, ມັນຈະສາມາດກໍ່ເກີດເປັນສິ່ງໃຫຍ່ໆໄດ້. ມັນບໍ່ແມ່ນສິ່ງທີ່ເຮົາເຮັດເທື່ອດຽວແລ້ວມັນຈະສົມບູນແບບໄປເລີຍ, ມັນບໍ່ແມ່ນແບບນັ້ນເນາະ, ມັນເປັນໄປໄດ້ຍາກເນາະ. ຂໍ້ທີສາມກໍຄືໂຟກັສທີ່ລະບົບ ບໍ່ແມ່ນເປົ້າໝາຍ. ເປົ້າໝາຍຈະເຮັດໃຫ້ເຮົາຕື່ນເຕັ້ນ, ແຕ່ລະບົບມັນຈະເຮັດໃຫ້ເຮົາບໍ່ຍອມລົ້ມເລີກເນາະ. ຂະຫຍາຍຄວາມກໍຄືເປົ້າໝາຍຄືປາຍທາງ, ຢ່າງເຊັ່ນ ການອອກກຳລັງກາຍແລ້ວເຮັດໃຫ້ເຮົາຈ່ອຍລົງ ຫຼືວ່າຫຸ່ນດີຂຶ້ນ, ການອ່ານໜັງສືເຮັດໃຫ້ເຮົາສະຫຼາດ ຫຼືວ່າເກັ່ງຂຶ້ນ, ແລ້ວກະການມີວິໄນເນາະ. ແຕ່ສິ່ງທີ່ເຈົ້າຈະໄດ້ເຮັດໃນທຸກໆມື້ຂອງການສ້າງວິໄນເນາະ ກໍຄືການມີລະບົບໃຫ້ກັບຕົວເອງເນາະ. ຖ້າຫາກວ່າເຈົ້າມີລະບົບ, ເຈົ້າວາງແຜນອີ່ຫຍັງມາດີ, ເປົ້າໝາຍຂອງເຈົ້າກໍຈະຊັດເຈນຫຼາຍຂຶ້ນເນາະ. ຖ້າຫາກວ່າລະບົບເຈົ້າບໍ່ດີພໍ, ເຈົ້າກໍຈະຕ້ອງໃຊ້ເຫື່ອໃຊ້ແຮງແບບນີ້ຕະຫຼອດໄປ. ສຸດທ້າຍເຈົ້າກໍຈະໝົດແຮງໄປເນາະ. ຫຼາຍຄົນກໍອາດຈະສົງໄສວ່າ ການໃຊ້ລະບົບມັນແມ່ນແນວໃດ? ການໃຊ້ລະບົບກໍຄືການວາງແຜນເນາະ, ການວາງແຜນວ່າ ມື້ນີ້ຂ້ອຍຈະເຮັດຫຍັງກ່ອນ, ເຮັດຫຍັງກ່ອນ, ເພື່ອບໍ່ໃຫ້ເຮົາຮູ້ສຶກເມື່ອຍ ແລ້ວກໍຮູ້ສຶກລ້າເກີນໄປ. ການຈັດວາງລະບົບມັນຈະຊ່ວຍໃຫ້ເຮົາມີວິໄນຫຼາຍຂຶ້ນ ແລ້ວກະເຮັດຢ່າງສະໝ່ຳສະເໝີເນາະ. ອາດຈະເປັນສິ່ງທີ່ເຮົາບໍ່ຈຳເປັນຕ້ອງຝືນເນາະ. ຍົກຕົວຢ່າງ ວິທີທີ່ເຈົ້າຈະເອົາໄປໃຊ້ກໍຄື ຖ້າຫາກວ່າເຈົ້າຢາກຈະອ່ານໜັງສືເນາະ, ໃຫ້ເຈົ້າພະຍາຍາມຊອກຫາໜັງສືທີ່ເຈົ້າຢາກອ່ານມາວາງໃກ້ໂຕເຈົ້າ, ອາດຈະເປັນໜ້າໂຕະທີ່ເຈົ້າເຮັດວຽກຕະຫຼອດເນາະ, ແລ້ວກະພະຍາຍາມວາງບ່ອນທີ່ເຈົ້າຫຍິບງ່າຍ ແລ້ວກະຈັບງ່າຍ ຫຼືບໍ່ກະຄິດອອກງ່າຍທີ່ສຸດເນາະ. ທາງດ້ານການອອກກຳລັງກາຍກໍເຊັ່ນດຽວກັນເນາະ, ຖ້າເຈົ້າຢາກຈະລຸກໄປແລ່ນເຊົ້າທຸກມື້ ທຸກມື້ເນາະ, ເຈົ້າກໍພະຍາຍາມເອົາອຸປະກອນ ຫຼືວ່າເອົາເຄື່ອງ ອາດຈະເປັນເກີບການແລ່ນອອກກຳລັງກາຍເນາະ, ເອົາວາງໄວ້ໃກ້ໆໂຕເຈົ້າ ຫຼືວ່າເອົາວາງໄວ້ທາງອອກຂ້າງປະຕູເຮືອນຫັ້ນເນາະ. ເວລາເຈົ້າຍ່າງອອກຍ່າງເຂົ້າ ເຈົ້າຈະໄດ້ຄິດອອກ ແລ້ວກະຫຍິບຈັບງ່າຍ. ສາມ ກໍຄືພະຍາຍາມປິດການແຈ້ງເຕືອນມືຖືຂອງເຈົ້າ. ມືຖືຂອງເຮົານີ້ມັນມັກມີສິ່ງເລົ້າໃຈ ຫຼືວ່າສິ່ງລົບກວນມາແຈ້ງເຕືອນໃຫ້ເຮົາຫຼຸດຈາກສະມາທິໃນການທຳງານຫຼາຍເນາະ. ສິ່ງທີ່ເລົ້າໃຈ, ສິ່ງທີ່ລົບກວນເນາະ, ບາງທີມັນອາດຈະມີແຈ້ງເຕືອນຈາກເກມ, ຈາກແອັບຂາຍເຄື່ອງຫຍັງຕ່າງໆ ທີ່ມັນບໍ່ຈຳເປັນຊີ້ນະ. ແລ້ວຈາກການໂຟກັສກັບສິ່ງທີ່ເຮົາຈະເຮັດຢູ່ແລ້ວເນາະ, ແຕ່ວ່າເມື່ອມັນມີສຽງລົບກວນ ເຮົາກໍຈະພະຍາຍາມທີ່ຈະໄປເຊັກເບິ່ງ ກວດເບິ່ງ, ແຕ່ເມື່ອໄດ້ເຂົ້າໄປ ສິ່ງເລົ້າໂລມຈິດໃຈທີ່ເຮົາພະຍາຍາມໄຖສ່ຳໃດກໍບໍ່ແລ້ວຈັກເທື່ອເນາະ. ເພາະສະນັ້ນ ດີແທ້ກໍຄືໃຫ້ປິດສຽງແຈ້ງເຕືອນໄວ້ເລີຍເນາະ. ຖ້າຫາກວ່າຈຳເປັນແທ້ໆ ກໍມີແຕ່ພະຍາຍາມຕັ້ງໂມງຕັ້ງເວລາ ແລ້ວກໍເຊັກເປັນບາງຊ່ວງເອົາເນາະ. ນີ້ຄືສິ່ງທີ່ຢາກແນະນຳ. ສຳລັບຂໍ້ນີ້ກໍຢາກຝາກວ່າ ຢ່າພະຍາຍາມທີ່ຈະຖາມວ່າເມື່ອໃດຈະສຳເລັດເນາະ, ໃຫ້ຖາມວ່າມື້ນີ້ລະບົບຂອງເຈົ້າມັນເລີ່ມເຮັດໄດ້ງ່າຍພໍຫຼືບໍ່. ຫົວຂໍ້ທີສີ່ເນາະ, ພາດໄດ້ແຕ່ຫ້າມຂາດ 2 ວັນຕິດເນາະ. ມື້ທີ່ເຮົາພາດມັນບໍ່ແມ່ນບັນຫາເນາະ, ແຕ່ຖ້າມື້ທີ່ເຮົາພາດແລ້ວມາບໍ່ໄດ້ ນັ້ນແຫຼະຄືບັນຫາ. ຂະຫຍາຍຄວາມກໍຄືມະນຸດເຮົາສາມາດພາດໄດ້ເນາະ, ຄົນເຮົາບໍ່ແມ່ນຫຸ່ນຍົນ ຫຼືວ່າ AI. ມັນກະມີມື້ໜຶ່ງທີ່ເມື່ອຍ, ມື້ໜຶ່ງທີ່ອາດຈະປ່ວຍ, ແລ້ວກະຮູ້ສຶກຢາກຈະລົ້ມເລີກໄປກະມີ. ແຕ່ບັນຫາຫຼັກໆກໍຄື ເມື່ອເຮົາພາດ ເຮົາຈະມັກຮູ້ສຶກຜິດເນາະ, ແລ້ວກະມັກໂທດຕົວເອງແນວນັ້ນແນວນີ້. ສິ່ງເລັກໆນ້ອຍໆກະເອົາເກັບມາຄິດມາໂທດຕົວເອງ, ແລ້ວກະໜັກກວ່ານັ້ນກະບາງຄົນກະພະຍາຍາມທີ່ຈະລົ້ມເລີກໄປເລີຍເນາະ. ແຕ່ໃນໜັງສື Atomic Habits ຫົວນີ້ເນາະ ໄດ້ສະເໜີເຄັດລັບງ່າຍໆ ນັ້ນກໍຄືຢ່າພາດເຖິງສອງຄັ້ງເນາະ. ວິທີທີ່ເຈົ້າຈະເອົາໄປໃຊ້ໃຫ້ໄດ້ຈິງກໍຄື ຖ້າຫາກວ່າມື້ນີ້ເຈົ້າຜິດພາດແລ້ວ ກໍຈົ່ງຍອມຮັບມັນໄປ. ຢ່າພະຍາຍາມດ່າຕົວເອງ ຫຼືວ່າດ້ອຍຄ່າຕົວເອງເນາະ, ເພາະການທີ່ເຮົາພາດແລ້ວກັບມາໄວ ມັນສຳຄັນກວ່າການເຮັດໃຫ້ດີທີ່ສຸດເນາະ. ແລະ ສຸດທ້າຍນີ້ກໍຢາກຝາກໄວ້ວ່າ ເຈົ້າບໍ່ຈຳເປັນຕ້ອງພະຍາຍາມເຮັດໃຫ້ມື້ນີ້ຂອງເຈົ້າສົມບູນແບບທີ່ສຸດ ຫຼືວ່າເພີເຟັກທີ່ສຸດ. ຂໍແຄ່ເຈົ້າພະຍາຍາມເຮັດໃຫ້ມື້ນີ້ດີຂຶ້ນມື້ລະ 1 ເປີເຊັນ, ສ່ຳນີ້ກໍພຽງພໍແລ້ວເນາະ. ເພາະວ່າການທີ່ເຮົາຈະພະຍາຍາມເຮັດໃຫ້ດີທີ່ສຸດໃນແຕ່ລະມື້ ມັນອາດຈະເຮັດໃຫ້ເຮົາເມື່ອຍເກີນໄປ, ອາດຈະຮູ້ສຶກຜິດກັບຕົວເອງຫຼາຍເກີນໄປ ຖ້າຫາກວ່າເຮົາເຮັດບາງສິ່ງບາງຢ່າງບໍ່ສຳເລັດພາຍໃນມື້ນີ້ເນາະ. ເພາະສະນັ້ນຈົ່ງພູມໃຈເນາະ ສິ່ງທີ່ເຮັດ ແລ້ວກະພະຍາຍາມເຮັດໃຫ້ດີທີ່ສຸດ ແລະ ຖ້າວ່າບໍ່ໄຫວແທ້ໆກະພັກຜ່ອນເນາະ, ເຮັດໃຫ້ດີມື້ລະ 1 ເປີເຊັນກໍພໍ. ສຸດທ້າຍນີ້ກໍຢາກຝາກທຸກຄົນເນາະ, ຖ້າຫາກວ່າມັກຄລິບແນວນີ້ ຫຼືວ່າການພັດທະນາຕົນເອງແນວນີ້ ກະຊ່ວຍກົດໄລ ກົດແຊ ແລ້ວກະແລກປ່ຽນຄວາມຄິດເຫັນທາງຄອມເມັນໄດ້. ມື້ນີ້ເຈົ້າຈະພັດທະນາຕົວເອງມື້ລະ 1 ເປີເຊັນໃນດ້ານໃດເນາະ? ສຳລັບຄລິບນີ້ກະມີພຽງເທົ່ານີ້ເນາະ, ກະເຈີກັນໃໝ່ຄລິບໜ້າ. ຂໍຂອບໃຈ.